ເອີຍຫຼ້າ ເບິ່ງແມ່ຜູ້ນີ້ລາວເວົ້າວ່າ ຂ້ອຍເບື່ອ. ອ້າວ ແມ່ນເບື່ອຫຍັງເຂົາວ່າ? ອຸ້ຍ ອ້າຍ ເບິ່ງໜ້າຕາກະເຖົ້າສ່ຳນັ້ນແລ້ວ ສ່ຳລຸ້ນແມ່ເຮົາ. ແມ່ນ. ແລະຍັງບໍ່ຮູ້ຄວາມ ແມ່ນ ຍັງເວົ້າບໍ່ມ່ວນອີກ. ແມ່ນ. ຖ້າບໍ່ມັກກະເລື່ອນຜ່ານ. ເອີ ແມ່ນແທ້ໂອ ຢ່າຟ້າວຄຽດ ຢ່າຟ້າວຊັງກັນແມ່ເນາະທຸກຄົນເນາະ. ຂ້ອຍກໍບໍ່ໄດ້ເຮັດຫຍັງໃຫ້ຜູ້ໃດໄດ໋ທຸກມື້ນີ້. ແມ່ນ. ກໍມີແຕ່ເຮັດຄລິບສ້າງຄອນເທັນກັບຜົວກັບເມຍເນາະ ກັບລູກກັບເຕົ້າ ແລ້ວເຮົາກໍໂຄສະນາຂາຍສິນຄ້າ ເປີດຮ້ານຂາຍລຳໂພງເນາະ. ຜູ້ໃດຢາກສະໜັບສະໜູນເນາະ ຖ້າວ່າເຫັນຄລິບ ຜູ້ໃດຊິເບິ່ງກໍເບິ່ງ ຜູ້ໃດຢາກສະໜັບສະໜູນກໍສະໜັບສະໜູນເນາະ. ຊິເປັນຫຍັງ ຄົນລາວດ້ວຍກັນເນາະ ຂຽນກໍຂຽນພາສາລາວແທ້ໆ ຢູ່ແຜ່ນດິນຕອນດຽວ ກິນເຂົ້າໜຶ້ງຄືກັນ. ບໍ່ມັກເບິ່ງກໍເລື່ອນຜ່ານເນາະ ຄັນລຳຄານກໍບລັອກຖິ້ມ ເຂົາວ່າເນາະ. ອັນນັ້ນເຂົາຈັ່ງເອີ້ນວ່າຄົນຫຼິ້ນໂທລະສັບເປັນ. ຄົນລາວດ້ວຍກັນທີ່ແທ້ຊິມີນ້ຳຈິດນ້ຳໃຈສະໜັບສະໜູນເນາະ ຍູ້ກັນຊຸກກັນ ຈິດຕົກຈິດຕົກໃຫ້ເອົາຂຶ້ນເນາະ ເປັນນ້ຳຈິດນ້ຳໃຈ ເປັນແຮງບັນດານໃຈໃຫ້ກັນເນາະ. ແນວໃດດີແນວໃດງາມກໍປຶກສາຫາລືກັນ ເຈົ້າມີແນວໜຶ່ງ ຂ້ອຍມີແນວໜຶ່ງ ເຈົ້າຮູ້ແນວໜຶ່ງ ຂ້ອຍມີຮູ້ແນວໜຶ່ງເນາະ. ເກາະກ່າຍກັນໄປ ເຈົ້າຄຳຂ້ອຍ ຂ້ອຍຄຳເຈົ້າເນາະ ມີຫຍັງກໍຄ່ອຍເວົ້າຄ່ອຍຈາ ຄ່ອຍໂອ້ຄ່ອຍລົມເນາະ ພີ່ນ້ອງເນາະ. ເອົາ ສ່ຳນີ້ ຄລິບນີ້ເວົ້າໄປຫຼາຍມັນກໍຈະຍາວທຸກຄົນເນາະ. ຂ້ອຍກໍບໍ່ຢາກເວົ້າຫຼາຍເນາະ ບໍ່ເປັນຫຍັງເດີ ຊິເບື່ອກໍເບື່ອ ຊິຊັງກໍຊັງເນາະ ແລ້ວແຕ່ບຸກຄົນ ບໍ່ໄດ້ເວົ້າກວມລວມ ບໍ່ໄດ້ເວົ້າລາມເນາະທຸກຄົນ. ຊັງກໍຊັງຊະ ບໍ່ເປັນຫຍັງດອກເນາະ. ເຮົາກໍຢູ່ກິນໄປແນວນີ້ ຫາຢູ່ຫາກິນໄປແນວນີ້ແຫຼະເນາະ ຂາຍລຳໂພງຄືເກົ່າ ຂາຍຢາຕັ້ງຊົງຄືເກົ່າເນາະ. ຜູ້ໃດເປັນຕັ້ງຊົງກໍສັ່ງຊື້ໄດ້ ຜູ້ໃດຢາກໄດ້ດິນຈັດສັນເນາະ ກໍສາມາດຕິດຕໍ່ຫາຂ້ອຍໄດ້ ແຕ່ບໍ່ແມ່ນໂຄງການຂ້ອຍ ໂຄງການເຂົາເນາະ. ຢາກໄດ້ລຳໂພງໄປຟັງບຸນສົງການນີ້ ຫຼືວ່າບຸນປີໃໝ່ບໍ ອີ່ຫຍັງຕ່າງໆ ກໍມາເອົາຢູ່ຮ້ານຂ້ອຍເນາະ. ເອົາ ສ່ຳນີ້ທຸກຄົນ ຂໍຂອບອົກຂອບໃຈທາງແຟນ FC ເປັນແຮງບັນດານໃຈ ກົດໄລ ກົດແຊ ກົດຕິດຕາມ ໃນໄລຍະຜ່ານມາຈົນຮອດທຸກມື້ນີ້ເນາະ. ຂໍຂອບອົກຂອບໃຈທັງເມຍເກົ່າທັງເມຍໃໝ່ ໝົດທຸກຄູ່ທຸກຄົນທີ່ຕິດຕາມຮັບຊົມເນາະ. ອ້າວ ຂໍຂອບໃຈລະນົກເດີແມ່ ຂໍຂອບໃຈເດີ ຂໍຂອບໃຈເດີ ທີ່ເປັນແຮງໃຈໃຫ້ ຂອບໃຈ ຝາກກົດໄລກົດແຊແດ່ເດີທຸກຄົນ. ໂດຍ ຂອບໃຈ ຂອບໃຈ.